ຜ້າມັນແຕກເນາະ. ຊ່າງເພິ່ນກໍຕະຫຼົກອີ່ຫຼີພີ່ນ້ອງ. ຊ່າງຊຸມຍຸງ. ພໍຢູ່ບໍ່ໄມ້ສະຫຼາ? ພໍຢູ່ເນາະ. ອັນນີ້ກໍມັດເພີ່ມໃສ່ຖົງຢາງ. ໝົດຈັກຕັບແລ້ວຊ່າງ? ໄດ້ 10 ແລ້ວບໍ່? ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຕັບ. ນັ່ງນີ້ຈັ່ງໄດ້ມັນຫັກເດີພີ່ນ້ອງ. ພໍດີວ່າລືມເນາະ. ຢູ່ນີ້ພໍຢູ່ດອກ. ວ່າແຕ່ພໍນີ້ ຂ້ອຍວ່າ ເຫຼືອອີກບາງເທື່ອ ເຫຼືອ. ອ້າວ ບາດນີ້ເປີດຄລິບເປີດພາບມາກະມາພົບມາພໍ້ກັບບ່າວບຸນຄົງຄືເກົ່າເນາະ. ຕອນນີ້ກະຢູ່ທີ່ບ້ານນ້ອງຕົ້ນກ້າຄືເກົ່າເນາະ ມາອັບເດດເຮືອນຊານລານແປນເພິ່ນເນາະ ວ່າຊ່າງເພິ່ນເຮັດຮອດໃສແລ້ວເນາະ. ເພາະວ່າວານນີ້ເຮົາກະບໍ່ໄດ້ເຂົ້າມາພີ່ນ້ອງເອີຍ ກະຄາວຽກແດ່ເນາະ ກໍເລີຍແບບວ່າບໍ່ໄດ້ເຂົ້າມາເນາະ. ເອົາ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໄຊຄືເກົ່າເນາະ. ຕອນນີ້ເຮົາກະມາກັບນ້ອງໄຊຄືເກົ່າພີ່ນ້ອງ ມາເບິ່ງຊ່າງເພິ່ນເຮັດນີ້ແຫຼະ. ພຸ້ນ ຊ່າງເພິ່ນກະເຮັດເປັນທີ່ລຽບຮ້ອຍແລ້ວພີ່ນ້ອງ. ປາໂທ້ ໄວ ສອງຄົນເພິ່ນກະ ໂອ້ ຈວດຈາດພີ່ນ້ອງ ສອງຄົນຊ່າງເພິ່ນ. ມື້ນີ້ກະຊິໃຊ້ໄມ້ຕົວນີ້ແຫຼະ. ປັນເງິນນຳກັນໄດ໋. ເບິ່ງ ຊິຂໍອະນຸຍາດຂຶ້ນເຮືອນຂອງຕົ້ນກ້າກ່ອນ ຊິເບິ່ງກ່ອນ. ບໍ່ເປັນຫຍັງເນາະ. ແມ່ນ ໂອ້ ຄັກໆໆ ສະບາຍດີເດີຊ່າງ. ໂດຍ ສະບາຍດີ. ໂອ້ ໄວເນາະ ວ່າມາຊຸດນີ້ ໂອ້ ຄັກບາດນີ້ ໂອ້ ຄັກໆໆໆ ບາດນີ້ງາມ. ສະບາຍດີຕົ້ນກ້າ. ໂດຍ ເສັງແລ້ວເນາະ. ເສັງແລ້ວ. ໂດຍ ວັນທີຫຍັງອີກໄປ? 26. ໂດຍ ຄືກັນເນາະ. ຄືແຫຼະ. ສະບາຍດີລະ. ສະບາຍດີເດີ. ງາມບາດນີ້ເນາະຕົ້ນກ້າ. ໂດຍ ງາມ. ບາດແລ້ວເຈົ້າກະເອົາຜ້າເຊັດນີ້ ເຫັນຕົ້ນກ້າ ນີ້ຄືແບບນັ້ນແຮະ ມັນເປື້ອນຫັ້ນນະ. ໂດຍ ຈະເອົາອັນນ່າຈຸ່ມ ແຜ່ຈຸ່ມອີ່ຫຍັງ ພັດໃຫ້ມັນງາມ. ໂດຍ ລະອຽດ ງາມ. ບໍ່ເຊັດ ໂອ້ ຂີ້ຝຸ່ນຫຼາຍ. ແມ່ນແຫຼະ ໃຫ້ເພິ່ນເຮັດແລ້ວກ່ອນ ເຮົາຈຶ່ງເຊັດ. ໂດຍ ຄັນວ່າເຊັດດຽວນີ້ ມັນກໍຄືເກົ່າ. ຄືເກົ່າ. ແມ່ນ. ຝຸ່ນກໍມາອີກ. ແມ່ນ. ເພິ່ນຊິເຮັດຕົວໃດຕົວນີ້? ຢູ່ນີ້ ຢູ່ນີ້ບໍ່? ກິນເຂົ້າແລ້ວ? ກິນແລ້ວ. ກິນອາຫານຫຍັງ? ໄຂ່ໄກ່. ໄຂ່ໄກ່ບໍ່? ໂດຍ. ຖ້າມີເວລາກໍໄປຫາກິນອີກເນາະ. ໂດຍ ໄປ. ເພາະວ່າເຮົາວ່າງແລ້ວນີ້ ອັນນ່າ ຍັງຊິເມືອພຸ້ນແຫຼະ ເມືອຫຼວງພະບາງພຸ້ນແຫຼະ ບາງເທື່ອກໍມື້ອື່ນເບິ່ງນີ້ແຫຼະ. ໂດຍ. ຖ້າເມືອແຕ່ພຸ້ນກ່ອນແລ້ວຈຶ່ງໄປຫາກິນອີກ. ໂດຍ. ໂອ້ ງາມໆ ສວຍ. ໂອ້ ລູກຕິ່ງກໍມາແລ້ວເນາະ. ນີ້ ລູກຕິ່ງໃຫຍ່ ໜ້າຊິ ມາກໍແລ້ວ. ຖ້າເຈົ້າໄປຫຼວງພະບາງ ເຮົາຊິນອນນຳໃຜ? ກະນອນຢູ່ເຮືອນເຮົາຫັ້ນແຫຼະ ກະນອນນຳ ຊິບອກວ່າຄົນຢູ່ບ້ານມານອນ ພີ່ນ້ອງເດ້ ສະໝອນເດ້. ມາມອນ ອັນ ສະໝອນນອນເປັນເພື່ອນ ອັນສັນຕານອັນນີ້ ເອົາໄປບາງເທື່ອລະຄືເມຍ ອັນກໍກະມອນ ເອົາໄປປະຕະຫຼອດ ເອົາໄປປະ ເອົາປະ ປະຈິແຫຼະ ປະໂອເຄແມ່ ເລີ ແກະໃຫ້ອ່ອນແນວ ຢ່າໄປເອົາເງຍ ເຮັດບໍ່ເອົາໃຫ້ເກັ່ງກະ ອ່ອນສັນສຸກ ໂອ້ຍ ສັນສຸກໄປນອນເຮືອນນັ້ນແລ້ວ ສັນສຸກໄປເດີຊ່ວຍ ແມ່ນ ພໍ່ເຖົ້າ ເປມາອ່ອນເຈີ ເປມາອ່ອນເຈີ ແກະໄດ້ອັນ ຊິຫາຄົນມານອນນຳນີ້ແຫຼະ ຊິບອກໃຜເດ້ນີ້. ຊິເຊົ່າສອງຄົນພັດຢ້ານ ເຮົາກໍຊິໄປ ຈັກຊິວ່າຈັ່ງໃດແຫຼະພີ່ນ້ອງ ບໍ່ໄປກໍຈຳເປັນນີ້ແຫຼະ. ປະໃຫ້ແມ່ເຈົ້າຜູ້ດຽວ ພັດເພິ່ນເມົາລົດ ເມົາລົດຄົນນ້ອຍເດ້ ນ້ອງເຮົານຸດດາເດ້ ມັນເປັນແນວນັ້ນນະ ກໍຈຳເປັນເຮົາໄດ້ເມືອ ເມືອກໍບໍ່ດົນດອກ ຢູ່ກໍປະມານຢູ່ເບິ່ງໄປນີ້ແຫຼະ. ຖ້າເຈົ້າເມືອຫັ້ນ ເຈົ້າຢູ່ສີ່ຫ້າມື້ ກໍກັບມາພີ້ຄືນ ຄັນລູກອັນນັ້ນ ໃຫ້ແມ່ຢູ່ພຸ້ນ ເພາະວ່າຢູ່ເຮືອນກໍບໍ່ມີໃຜຢູ່ ມີແຕ່ເຮົາສອງຄົນເອື້ອຍນ້ອງ ຖ້າມີແມ່ຕູ້ກໍໄຄໆແດ່ ຕອນນັ້ນເຮົາກໍຢູ່ນຳແມ່ຕູ້ ແຕ່ດຽວນີ້ແມ່ຕູ້ກໍເສຍແລ້ວ ກໍຈັກຊິຢູ່ນຳໃຜ ຢູ່ນຳພໍ່ຕູ້ກໍຄືພໍ່ຕູ້ຫັ້ນແຫຼະ. ເພິ່ນກໍຢູ່ເຮືອນນັ້ນ ເພິ່ນກໍຢູ່ເຮືອນນັ້ນແຫຼະ ແລ້ວກໍຢູ່ນຳເພິ່ນ ເພິ່ນກໍບໍ່ຄ່ອຍທຳໄຮ່ປານໃດ ເພາະວ່າເພິ່ນກໍເຖົ້າແລ້ວ ບໍ່ຄືແມ່ຕູ້ ນີ້ຕ້ອງໜຶ້ງເຂົ້າເອງ ເຮັດຫຍັງເອງນະ. ແມ່ນແຫຼະ ໜຶ້ງເຂົ້ານີ້ແຫຼະ. ເອົ້າ ຖ່າຍຮູບໄວ້ ໜຶ່ງ ສອງ ສາມ. ຊິວ່າຈັ່ງໃດ ເບິ່ງນີ້ແຫຼະ ຊິຫາ ຈະໄດ້ນີ້ແຫຼະ ຫາຄົນມານອນນຳເປັນເພື່ອນ. ໃຜແດ່ເປັນໝູ່ເຈົ້າ? ບໍ່ໄດ້ໄປຫຼິ້ນ ແຕ່ກ່ອນກໍມີຫຼາຍ ໝູ່ບ້ານກໍເປັນໝູ່ກັນໝົດ. ຂ້ອຍຊິໄປນອນບໍ່ ອັນນັ້ນນະ ໝາຍຄວາມ ເພິ່ນກໍນອນຢູ່ເຮືອນເພິ່ນແຫຼະ ເຈົ້າຄ່ອຍຊິໄປນອນ. ອ່ອນ ໝາກບົກບໍ່? ເອີ ແມ່ນແຫຼະ ແມ່ນ ໝາກບົກ ອັນປາເອົາຂີ້ເຈີ ອັນເບະ ອັນເບະລ້ຽງໝາກບົກ ແລ້ວເບະລ້ຽງໝາກຂີ້ ຈັກຊິຫາໃຜ ຍາກອີ່ຫຼີຕອນນີ້. ໂອ້ ງາມ ເຮົາກໍບໍ່ຄ່ອຍຢ້ານດອກ ນອນສອງຄົນ ຈັກໜ້ອຍຜີອຳນີ້ຢ້ານ ງາມບໍ່ແມ່ຕູ້? ເມືອງແຕ່ບ້ານນະກະໄນ. ສະບາຍດີເດີ. ສະບາຍດີ. ໂດຍ ໂອ້ຍ ງາມສຸດໃຈ ງາມສຸດໃຈເພິ່ນວ່າ ສຸດໃຈເລີຍ ດີໃຈຫຼາຍ ໃສ່ຜ້າບາດນີ້ແຮງຄັກບາດນີ້. ແມ່ຕູ້ດີໃຈ ຂ້ອຍອຸກໃຈ. ແນວໃດກໍ ມ້າງຄືຕົວນີ້ແຫຼະ ຕົວໃດກໍ ມ້າງຕົວໃດ ນີ້ແຫຼະ ເອີ ໂດຍ ໂດຍ ຕັ້ງບ່ອນນອນອີກ ນີ້ ເນາະ ຕ້ອງການເນາະ ໂດຍ ເອົາ ນ້ອງໃສ່ ເອົາຜ້າອີກນີ້ ເຈົ້າໃຫ້ເຮົາຮັບຕະຫຼອດ ປັນກັນເລີຍ ໂຕ ເຈົ້າປັນໃຫ້ຂ້ອຍແສນໜຶ່ງກໍໄດ້ນະ. 200,000 ບໍ່ເອົາບໍ່? ບໍ່ ບໍ່ເອົາ ດຽວນີ້ບໍ່ມີແປ້ງນົວກິນ ເອົາແສນໜຶ່ງກໍພໍແລ້ວ. ເອົາໄວ້ໃຫ້ ໂອ້ ສອງຄົນເພິ່ນກໍໄວເນາະ ບໍ່ໄດ້ໄວຂອງເອີຍ. ຍັງສາມມື້ນີ້ສຳເລັດ. ແມ່ນ ເຫັນ ມື້ວັນເສົາກໍສຳ ເລັດ ແມ່ນ ສຳເລັດ. ມື້ໜຶ່ງເຮົາກໍອັນນີ້ແຫຼະ ຄັນໄດແມ່ງນີ້ແຫຼະ. ແມ່ນ ເອົາຄັບ ຕົ້ນກ້າ ເອົາ ຮັບນຳເພິ່ນ. ເອີ ຢາ ຢາ ໄປຖ່າຍຢູ່ຕົ້ນການີ້ແຫຼະ. ເຮັດໃນສາລາບໍ່ຄືເຮັດໃນແປນເນາະ. ແມ່ນ ມັນຕ້ອງລະມັດລະວັງຕະຫຼອດ. ແມ່ນ ຄ່ອຍໆ ໜຶ່ງມາ ໜຶ່ງມາເຮົາເປີດປະຕູ ເວລາເຮົາເປີດປະຕູ ຄ່ອຍເປີດ ຄັນເຮົາເປີດໄວນີ້ແຕກເລີຍເດ້ຕົ້ນກາ ມັນ ບໍ່ແມ່ນ ຄັນຜິດກັນແລ້ວ ຕຶ້ງໆໆ ຕ້ອງລະວັງເລື່ອງຜິດກັນ. ຜິດກັນກະຖືບອັນນີ້ບໍ່ໄດ້. ຜິດກັນນີ້ ອຸ້ຍ ການເນາະ. ໂດຍ ລະວັງເດີ ແມ່ຕູ້ກັບພໍ່ຕູ້ເດີ. ຄັນວ່າໄດ້ເມຍ ແລ້ວຄັນຜິດກັນນຳເມຍ ເວົ້າກັບເມຍວ່າ ໄປ ຜິດກັນຢູ່ອັນນັ້ນຕາລາງພຸ້ນ. ເອີ ຜິດກັນຢູ່ນີ້. ຄັນເມຍເວົ້າດັງໆ ໄປໆໆ ລົງກ່ອນ ລົງກ່ອນ ລົງຕະຫຼາດກ່ອນ ມາດັງ ຄົນມາດັງ ຖຽງກັນ ຍັງຕີກັນກັບບ້ານນັ້ນແຫຼະ ຢ້ານມັນແຕກຢູ່ ຢ້ານ ເລືອ ເລືອແມ່ສຸລາສັ່ງເອີຍ. ເລືອກໍຊິເຮັດແນວໃດ? ບໍ່ເຫຼືອ ບໍ່ເຫຼືອ ຊິເຫຼືອແນວໃດ? ຍັງສອງຂ້າງເນາະ ຕົ້ນກະ ຂ້າງຕົວນີ້ກັບຂ້າງຕົວນັ້ນ. ພໍ່ຕູ້ລະໄປໃສ? ນອນຢູ່ພຸ້ນແຫຼະ ເພາະວ່າເພິ່ນເຈັບ ເຈັບແອວ. ເນາະ ເຈັບຕະຫຼອດເພິ່ນເນາະ ປວດ. ກໍເລີຍແບບວ່າລຸກແຫຼະ ລຸກແລ້ວແບບວ່າເຈັບໆ ເພິ່ນວ່າ ເຈັບຫົວດິບນີ້ແຫຼະ ນອນພັກ. ເພິ່ນກະ ໂອ້ ບໍ່ສະບາຍ ເຈັບຕະຫຼອດກະໂຕ ເພິ່ນກະໂຊ. ແມ່ນ ກວດເຂົາວ່າແນວໃດ? ພະຍາດຫຍັງ? ບໍ່ໄດ້ກວດບໍ່? ເຂົາວ່າ ທີໜຶ່ງເຂົາວ່າໜ້ຽວ ໜິ້ວ ແລະ ທີສອງແລ້ວເຂົາວ່ານ້ຳໃນປອດ ມີນ້ຳໃນປອດ ແລະວ່າເຂົາທາງແພດເພິ່ນວ່າ ຖ້າເຈັບຫຼາຍ ເຈັບແອວຫຼາຍແລ້ວມາຜ່າຕັດ ເພິ່ນວ່າ ຖ້າແບບວ່າບໍ່ຜ່າຕັດ ຖ້າບໍ່ຜ່າຕັດແລ້ວວ່າເສຍແຫຼະ ຖ້າບໍ່ຜ່າຕັດ. ຜ່າຕັດກະ ໂອ້ ສ່ຽງແຫຼະ ເຖົ້າແລ້ວລາວ. ແມ່ນ ສ່ຽງແຫຼະ ກໍຄືແບບວ່າ ກໍຄືແມ່ເຮົາຫັ້ນແຫຼະ ແມ່ນ ແຕ່ຊີວິດຫັ້ນກໍເຈັບຄືກັນນີ້ແຫຼະ ເຈັບກໍບໍ່ໄດ້ໜັກ ເຈັບອ່ອນແອດໆແບບນີ້ແຫຼະ ອ່ອນແອດໆ ແຕ່ວ່າຂ້ອຍພາລາວໄປ ອັນນ່າ ຕັດຢູ່ຫວຽດ ບັດເປັນເລີຍບາດນີ້ ເປັນພະຍາດຫຼາຍຢ່າງເລີຍ ແບບວ່າເຖົ້າເດ້ ມັນບໍ່ຄືໄວລຸ້ນເຮົາ ໄວລຸ້ນເຮົາກະ ກໍຄືແບບວ່າ ຄ້າຍ ໆໜຸ່ມສາວເນາະ. ແມ່ນ ຄົນໜຸ່ມ ເປັນຄົນເຖົ້າແລ້ວ ເຖົ້ານີ້ ຄັນເຮົາ ເຖົ້າກໍໂຊນຳ ເຮົາກໍຢາກໃຫ້ດີ ເອົາໄປມາບໍ່ດີຊ້ຳ ອ້າວ. ເຮົາກໍບໍ່ແມ່ນໝໍ ຖ້າເຮົາເປັນໝໍ ເຮົາກໍຮັກສາໄດ້. ແມ່ນ. ນີ້ເຂົາຮັກສາກັນຍັງບໍ່ຫາຍ ໂອ້ຍ ເຮັດຈັ່ງໃດ? ເດ້ ເອົາ ນີ້ເອົາໄມ້ຕົວນີ້ໃສ່ ໂອ້. ງາມ ງາມ ແນວລະແບບຫັ້ນ ເຮືອນໂມເດີນຢູ່ເຮືອນອາເຈືອງກະ ອັນນ່າ ແບບໜຶ່ງ ອັນນີ້ກະແບບໜຶ່ງເນາະ ນີ້ກະຊົງຈົວ ຊົງຈົວ ງາມ ລະອຽດເພິ່ນເຮັດກະ ຄືຄົນງາມມັນແລ້ວ ອາຍຸຍ ໂອ້ ຜູ້ສາວມັນງາມ ເອີ ຄົນລະແບບເນາະ. ອໍ ໂທ້. ກາເນາະ. ເຈາະຄັກແນ່. ເອີ. ເບິ່ງ ຊິໄປເບິ່ງລຸງ ເບິ່ງອັນນ່າ ປູຕົ້ນກ້າກ່ອນລາວ ເປັນແນວໃດອາການ? ສະບາຍດີເດີ. ສະບາຍດີ. ເນາະ. ສະບາຍດີ ຕູ້ສະບາຍມາແລ້ວ. ໄດ້ ໄຂ້ຮ້ອນ ເນາະ. ໜາວໆ ຮ້ອນໆ ເມື່ອວານນີ້ກໍເພິ່ນກໍເວົ້າ ເຮົາກໍເປັນໄຂ້ ລົດກໍໄຂ້ຊ້ຳອີກ ມັນວ່າ. ບໍ່ໄດ້ກິນຢາບໍ່? ກິນແລ້ວ. ຢາຫຍັງ? ຢາເພິ່ນນັ້ນແຫຼະ. ພາລາບໍ່? ບໍ່ແມ່ນ ຈັກຢາຫຍັງ ຢາເຂົາວ່າດີເຈັບຫົວ ດີໄຂ້ໜາວ. ເດີໆ. ກິນແລ້ວ ເຊົ້ານີ້ກໍກິນສອງເມັດ ແຕ່ຊ່ຳນີ້ມັນເມີແລ້ວ ຊ່ຳນີ້ ມື້ນີ້ແຫຼະມັນເມີ. ໂດຍ. ຊຸດກ່ອນນັ້ນມັນບໍ່ໄດ້ເມີ ຊຸດນີ້ແຫຼະ. ໂອ້ ຈັກແມ່ນໄດ້ຜິດຫຍັງ ໄຂ້ຈົນຕະຫຼອດເລີຍ. ເຈົ້າກໍຖືພະເຢຊູບໍ່? ບໍ່. ເອີ. ວ່າເທີພາສີໂຊດ. ຈັກມື້ແລ້ວເປັນໄຂ້ນີ້? 2 ເດືອນ 2 ເດືອນ 9 ມື້ແລ້ວ. ແຕ່ເລີ່ມມາຊິເຮັດເຮືອນນີ້? ແຕ່ເລີ່ມມັນ ແຕ່ຍັງບໍ່ທັນເຮັດເຮືອນ. ໂດຍ ໂດຍ. ແຕ່ຍັງບໍ່ທັນເຮັດເຮືອນ ບໍ່ວ່າຈະຕັ້ງຕູບນີ້ແຫຼະ ຕັ້ງຕູບຢາກນອນ. ໂດຍ. ແຕ່ນັ້ນແຫຼະ ຊົນກະເທົ່າດຽວນີ້ ໂອ້ ເຈົ້າກະຂໍແລ້ວຕິ ເຈົ້າຖິ່ນເຈົ້າຖານ ເຮັດເຮືອນເຮັດຊານນີ້? ຂໍແລ້ວ ຂໍ ໂດຍ. ແຕ່ທຳອິດນັ້ນບໍ່ໄດ້ບອກພໍ່. ໂດຍ. ອັນນີ້ຄືເຮົາບອກພໍ່ ບອກພໍ່ວ່າໄຂ້ໆແດ່ ບໍ່ມີຫຍັງຈຳນະ. ໂດຍ. ເຂົາແບບຖືຜີ. ແມ່ນ ແລ້ວແຕ່ອັນນ່າ ເຢຊູ. ແມ່ນ ແລ້ວແຕ່ແບບວ່າເຮົາຊິຖືເນາະ. ບາງຄົນກະຖືຜີ ບາງຄົນກະຖືທຳ. ມັນກະຕ່າງເນາະ. ເອີ ເຮົາບະຢູ່ ຕາມເຮົາເຊື່ອຖືນີ້ແຫຼະ. ແຕ່ຄືຊຸດກ່ອນນີ້ບໍ່ມີຊຸດຜູ້ ມີຜູ້ມາຫາກະໄທລະດຽວ ຊະນະດອກຢູ່ນະ. ມາກໍຍົງປະ ເອີຍ ຍົງຢູ່ ເປີດ ເປີດ. ສະບາຍດີແດ່ເນາະ. ອັນນັ້ນ ເຮົາກະວ່າຊິພຸ້ນແຫຼະ ລົງຫຼວງພະບາງພຸ້ນແຫຼະມື້ອື່ນ. ອໍ ເບິ່ງກັບນ້ອງເພິ່ນວ່າ ແມ່ນ ໄປເບິ່ງ ກະນີ້ແຫຼະ ເຈັບນີ້ແຫຼະ ເຈັບໄຂ້ ເຈັບໄຂ້ນີ້ແຫຼະ. ທາງພໍ່ຕາເພິ່ນບໍ່? ແມ່ນ ທາງອັນນັ້ນ ອ້າຍເພິ່ນ ລຸງເພິ່ນ. ເອີ ທາງລຸງເຮົາ. ເຮົາກໍຈັກຊິວ່າ ແບບວ່າຢ່າປະໃຫ້ເພິ່ນເມືອຜູ້ດຽວກໍບໍ່ໄດ້. ບໍ່ໄດ້ ໂອ້ຍ ຕ້ອງເປັນເຂີຍ ເປັນເຂີຍເພິ່ນ. ຫຼືວ່າເຮົາມີເງິນມີຄຳເສຍໃຫ້ເຂົາ ປະບໍ່ໄດ້. ເພາະເຮົາຍັງບໍ່ໄດ້ແຕ່ງຊ້ຳ ນະ. ຍັງບໍ່ໄດ້ແຕ່ງ ຫຼືວ່າແຕ່ງກໍປະບໍ່ໄດ້. ແມ່ນ ແຕ່ວ່າ ວ່າໄປທາງລົດ ແຕ່ ເອີ ໄປທາງນີ້ກໍທາງລົດ ຂ້າມບ່ອນໃດ? ຮອດວຽງພຸ້ນລະ ລົງຮອດວຽງກໍຊິຂີ່ລົດໄຟອີກໄປ ແຕ່ວ່າອັນນ່າ ຄືນນີ້ເຮົາກໍແຊັດຫາທາງອັນນ່າ ທາງບ່າວຕຽງເພິ່ນວ່າເປັນຈັ່ງໃດ ຂໍຄວາມຊ່ວຍເຫຼືອ ເພິ່ນກໍວ່າ ກໍຟັງເບິ່ງ ອັນນ່າ ດຽວນີ້ຂ້ອຍກໍຍັງເບິ່ງແມ່ຢູ່ວ່າ ແມ່ບໍ່ສະບາຍ ເພິ່ນກໍແມ່ບໍ່ສະບາຍ. ແມ່ຕຽງ. ແມ່ນ ແມ່ລາວ ທາງເບິ່ງສອງສາມມື້ນີ້ ຄັນລາວໄຄແດ່ກໍຊິໄປສົ່ງເພິ່ນວ່ານະ. ແຕ່ວ່າເຮົາກໍເບິ່ງໄປນີ້ແຫຼະ ບາງເທື່ອກໍເຮົາຊິລົງກ່ອນ ເພາະວ່າອາການລຸງມັນໜັກນະ ຢ້ານແບບເຮົາກໍຢາກເບິ່ງອັນນ່າ ມື້ສຸດທ້າຍ ປະມານນັ້ນຊະ ແບບອັນນ່າ ທາງນ້ອງດາວເພິ່ນກໍຢາກເບິ່ງອ້າຍວ່າອັນນ່າ ຄັນວ່າ ອ້າຍລຸງຕ້ອງພອກໂຕ ຄັນດີບໍ່ດີເຮົາກໍເບິ່ງນີ້ແຫຼະ ເບິ່ງຕອນເຈັບໜັກນີ້ແຫຼະ ປະມານນັ້ນ. ແມ່ນ ມັນກໍບໍ່ສະບາຍແມ່ມັນເນາະ ບັດນີ້ລາວຊິສົ່ງລົດລາວເອງເນາະ. ໃຜ? ອັນນັ້ນບ່າວຕຽງ. ໂດຍ ລາວຊິໄປສົ່ງອັນນັ້ນ ຂໍຄວາມຊ່ວຍເຫຼືອນຳເພິ່ນເນາະ. ຂໍຄວາມຊ່ວຍເຫຼືອ ແຕ່ວ່າເພິ່ນຍັງ ແມ່ທາງບ່າວຕຽງກໍບໍ່ສະບາຍ. ຮອດວຽງເນາະ. ໂດຍ ເພິ່ນກໍໄປສົ່ງຮອດພຸ້ນແຫຼະ ຫຼວງພະບາງພຸ້ນແຫຼະ. ຮອດຫຼວງພະບາງແລ້ວເນາະ. ໂດຍ ແຕ່ວ່າລາວຍັງຄາເບິ່ງແມ່ ແມ່ບໍ່ສະບາຍກໍແມ່ນແຫຼະ. ຄືຊຸດກ່ອນນັ້ນແຫຼະ ອັນຕົ້ນການີ້ ບັດລາວຮັບແທ້ ແຕ່ວ່າພໍດີລົດລາວເພ. ໂດຍ. ລາວສ້ອມແປງລົດກ່ອນ ພໍດີບ່າວຈັນນີ້ມາກັບບ່າວ ເຂົາວ່າໄປບໍ່ໂຮງໝໍ ໄປໂອດ. ໂດຍ. ແຕ່ລົດລາວຍັງເພ. ໂດຍ. ລໍຖ້ານັ້ນກໍເຫິງແລ້ວ ມັນຜູ້ໄຂ້ກໍໄຂ້ ເຫັນບໍ່? ໂດຍ ແມ່ນແຫຼະ. ຂະມັງໄປ ເຂົາຕຳໜິຕິຕຽນເຂົາກໍຕາມເຂົາ ແຕ່ເຂົາບໍ່ຕິເອງ ຄົນໝູ່ເອງ ໝູ່ເອງ ເຮົາກໍດຽວມັນບໍ່ຮູ້ຈັກຊິວ່າເລີຍດຽວນີ້. ຊິເຮັດຈັ່ງໃດເນາະ? ຈັບໄຂ້ນີ້ ໂອ້ ມັນເຈັບນຳໄຂ້ນັ້ນແຫຼະ. ແມ່ນ ຜູ້ໃດກໍແກ້ດອງສອງຊັ້ນ ຜູ້ໃດກໍເຄີຍ ຜູ້ໃດກໍຢາ ບາງຄົນກໍຄອມເມັນມາເນາະວ່າ ໂອ້ ພາໄປໂຮງໝໍແດ່ ວ່າພາໄປໂຮງໝໍ ມັນກໍບໍ່ແມ່ນພະຍາດ. ບໍ່ ກໍພະຍາດແດ່ ແຕ່ວ່າກໍເຮົາມີແບບວ່າມີເງິນມີຄຳນີ້ແຫຼະເນາະ. ມັນກໍບໍ່ແມ່ນພະຍາດແດ່ ທາງລູກ ຊຸດນຳເງິນ ກໍມັນເປັນນຳ ເຮົາກໍແບບວ່າ ຄືວ່າແຫຼະ ຊີວິດຄົນເຮົາມັນກໍ ແຕ່ວ່າເລື່ອງວ່າເງິນຄຳກໍຄັນມັນບໍ່ຢູ່ກໍຊິເຮັດຈັ່ງໃດເນາະ. ແມ່ນ ຜູ້ໃດກໍຄືກັນ ປູ່ຍ່າຕານາຍເຮົາ ພໍ່ແມ່ເຮົາກໍອາໄສແຕ່ເງິນ ຫາກເງິນກໍເຮັດແບບບາດ ຫາກປົວກໍບໍ່ດີ ກໍປົວບ່ອນອື່ນອີກ ບ່ອນອື່ນກໍບໍ່ດີ ກໍສຸດແລ້ວແຕ່ລະ. ແຕ່ວ່າຢູ່ຄືກັນເຮົາ ອັນນີ້ແບບຫາຍໃຈຜືດ ຫາຍໃຈຜືດ ໂອ້ ຫາຍໃຈຜືດ ແລ້ວກໍຮາກ ຫາຍໃຈບໍ່ອອກ ໜັກ ແບບຄຳດີ ແບບຄຳດີ ແບບຄື ເຮັດແຕ່ງື ຄຳດີ ອັນກອດເອດ ກອດ ອັນກອດເອດ ແບບອັນຕະເຕະໜຶ່ງລະຫັລຊ່ອງ ກົວລະ ອັນນີ້ຄຳດີ ບໍ່ເຈັບ ນັ້ນ ໂຕປົວໂຕ ກ່ອນໄປຮຽນໝໍເຕະ ໂດຍ ວິລຄຸຄີ ຕະລະອັງກະມີປາຍ ນັ້ນ ປຣອງ ບໍ່ເຊື່ອ ໜັກ ລາວກໍເປັນແບບນັ້ນບໍ່? ບໍ່ໃຊ່ເລີຍ ຫາຍໃຈຍາກ ຜືດ ກະຕາ ຮາກ ເຊື່ອແຮນ ອັນກະບັນລະບັນ ຕະເມນແຮນ ຕະເມນ ອັນແຮນ ຮ້ອງຕະຫຼອດ ອັນແຮນກະມຸຍຕະມະນາຕະ ແຮນຄືແຮນຊ່ວຍເນາະ ບາງເທື່ອຫາກເພິ່ນນອນຫັ້ນ ນອນແລ້ວກໍພັນກາງຄືນ ພັນວ່າເຂົາໃສ່ຢູ່ໃນເອິກນີ້ ໃຫ້ເຂົາອອກ ມັນຍັງຕິດຢູ່ໃນເອິກ. ອໍ ຄືຄົນໃສ່ ແມ່ນ ຄືແບບວ່າຄົນໃສ່ເຄື່ອງມັນຍັງ ຄົນເຮັດ ຄົນອັນນັ້ນ ຄົນເຮັດຄົນລອງແລ້ວ ແມ່ນ ບາງເທື່ອຜີປອບກໍມີ ລົງເລີຍຕະຫຼອດ ມາແຍະຂີ້ແຍະ ເປະປົວອາຍແຍະຂີ້ແຍະ. ມັນມີຫຼາຍຄົນແລ້ວ ມາດັງເສນະເຈີລົງເລີຍ ອາໄປນະເຈີ ຜິດກັນເນາະ ໄປນະເຈີປົດນະກະໃຈນະ ຫຼື